ສະບາຍດີພີ່ນ້ອງໝົດສຸຜູ້ສຸຄົນ. ມື້ນີ້ອົ້ນກໍຊິລ້າງຜັກເດີພີ່ນ້ອງເດີ ຜັກທີ່ຊື້ມາແຕ່ຕະຫຼາດແດ່ພີ່ນ້ອງເອີຍ ເພາະວ່າມັນ ອົ້ນຊື້ມາສອງຫົວ ມັນຍັງແຕ່ສ່ຳນີ້. ບອນເອີຍ ບອນ ມານີ້ລູກ. ມີດໄປໃສໝົດ? ຂ້ອຍຄືບໍ່ເຫັນມີດຈັກອັນເລີຍ. ຫຶ? ເຈົ້າໄປເຮັດບ່າວແລ້ວເຈົ້າກໍບໍ່ເອົາຄືນມາ. ມີຮອດມີດພີ່ນ້ອງເອີຍ ເອົາໄປເຮັດບ່າວແລ້ວກໍລືມ ໄປຕັດໄມ້ຕັດຕອກແລ້ວກໍລືມ. ບາງທີຂ້ອຍໄປຂ້ອຍກໍເຫັນ ຂ້ອຍເກັບມາ ເຂົ້າປີ້ງເອົາໃຫ້ນ້ອງກິນ. ອັນນີ້ໄຂ່ລູກນີ້ເອົາໄປໄວ້ຢູ່ໃນພຸ້ນ ໄຂ່ລູກນີ້ ອຸດໜູນແມ່ນ້ອຍພີ່ນ້ອງເອີຍ ໄຂ່ລູກນີ້. ຕຽມເຄື່ອງອອກໄປຂາຍຄືເກົ່າພີ່ນ້ອງເອີຍ. ມື້ນີ້ຊິອອກໄປແຕ່ຕາເວັນແດ່ມື້ນີ້. ອອກໄປຕາເວັນ. ຊື້ອັນນີ້ພີ່ນ້ອງ ຊື້ຮອດດອກມາເດີພີ່ນ້ອງເດີ. ຮອດດອກນີ້ຊິລອງເອົາມາຍ່າງຂາຍ ຍ່າງຂາຍລອງເບິ່ງ ແຕ່ວ່າລືມຊື້ໄມ້ຈ້າມ ຕ້ອງຊື້ໄມ້ຈ້າມເອັນ ອັນຈ້າມອັນນີ້ຕ້ອງຊື້ໄມ້ນ້ອຍໆ ພີ່ນ້ອງ ເພາະວ່າຈ້າມທີ່ຂ້ອຍຊື້ມາມັນເປັນຈ້າມໃຫຍ່. ອັນນີ້ກະຫຼ່ຳເອົາເຂົ້າມ້ຽນລູກ. ຜັກນີ້ກໍຊິລ້າງເອົາອອກໄປເທື່ອໜ້ອຍພີ່ນ້ອງ ເພາະວ່າເຮົາລ້າງຫຼາຍມັນກໍບໍ່ໝົດຫັ້ນນະ ມັນຊິອັນນ່າເສຍ ຖ້າມັນບໍ່ໝົດນະ. ມື້ເຊົ້ານີ້ກໍມີອັນ ເມື່ອຄືນນີ້ ໂຕອ້ນກໍເອົາມົນເພິ່ນກໍສັ່ງ 100 ພີ່ນ້ອງເອີຍ ສັ່ງອັນ ເອົາໄປປີ້ງເອງ ຍ່າງເອງ. ມື້ເຊົ້ານີ້ອີກກໍ 100 ພີ່ນ້ອງເອີຍ ຂອງພີ່ເຟີນ ພີ່ນ້ອງເອີຍ. ພີ່ເຟີນເພິ່ນອຸດໜູນໃຫ້ເອື້ອຍກິນເດີພີ່ນ້ອງເດີ. ຂອບມົກຂອບໃຈຫຼາຍໆເດີພີ່ເຟີນເດີ. ຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຖືກຫວຍລວຍເບີເດີເດີ. ຂອບພະຄຸນຫຼາຍໆ ພີ່ເຟີນອຸດໜູນ 200 ພີ່ນ້ອງ. ອັນນີ້ຊື້ມາມ້ຽນເດີພີ່ນ້ອງ ຫົວໃຈນີ້ ເພິ່ນຍັງທັນໄດ້ເຮັດດອກ ມັນບໍ່ທັນດອກພີ່ນ້ອງເອີຍ. ເພາະວ່າມື້ເຊົ້ານີ້ກໍຊັກຜ້າແດ່ ເຊັດຊິງມ້ຽນນຳມື້ນີ້ແດ່ພີ່ນ້ອງເອີຍ. ບໍ່ໄດ້ລົງຕະຫຼາດ ຫາກະແລ້ວ ແລ້ວກໍຫາກະແລ່ນລົງມານີ້ ມີແຕ່ໂອນຊິປີ້ງອັນນີ້ ແລ້ວກໍກັບອັນນີ້ ມື້ນີ້ຫະ. ແລ້ວກໍມັນມີຈ້າມປາໝຶກນຳແດ່ເນາະ ທີ່ມັນອັນ ໂອນເຮັດມື້ວານນີ້ ມັນກໍຍັງເຫຼືອ ແລ້ວກໍຈ້າມຫົວໃຈກໍຍັງເຫຼືອ ຊິຍ່າງຕອນວານນີ້ ແລ້ວກໍກັບອັນນີ້ມື້ນີ້ພີ່ນ້ອງເອີຍ. ອັນນີ້ຊິເອົາເຂົ້າຊ່ອງຟິດມ້ຽນພີ່ນ້ອງ ໂຕນີ້ຫະ ຍັງທັນໄດ້ເຮັດພຸ້ນແຫຼະ. ຕອນແລງພຸ້ນແຫຼະ ເລີກປິດຮ້ານປິດຫຍັງພຸ້ນແຫຼະ ເກັບເຄື່ອງເກັບຂອງເຂົ້າມາ ຈຶ່ງຊິມາເຮັດໂຕນີ້ ຊິເຮັດໄວ້ກາງຄືນເລີຍເດີພີ່ນ້ອງເດີ. ໂອນກໍມາຈ້າມລູກຊີ້ນພີ່ນ້ອງ ຮອດດອກເດີພີ່ນ້ອງເດີ. ເຮົາລ້າງເຮົາກໍຈ້າມເລີຍພີ່ນ້ອງເອີຍ ລ້າງກໍຈ້າມ. ລູກຊີ້ນແຊບເດີພີ່ນ້ອງ ໂລໜຶ່ງ 80 ພັນ ໂອ້ ຊື້ມານີ້ ໂລໜຶ່ງ 80 ພັນ ຖ້າເປັນເງິນໄທກໍປະມານໂລລະ ຮ້ອຍເທົ່າໃດ 130 ບາດບໍ່ພີ່ນ້ອງ. 120 ບາດນີ້ແຫຼະ 80 ພັນ 125 ບາດບໍ ຫຼື 120 ບາດນີ້ແຫຼະ ປະມານນີ້ແຫຼະ. ດຽວໂອນຊິໄລ່ຄຳນວນໃຫ້ເບິ່ງພີ່ນ້ອງວ່າ ໂອນໄດ້ກຳໄລເທົ່າໃດເທົ່າໃດເດີພີ່ນ້ອງເດີ. ຮອດດອກນີ້ໄດ້ເທົ່າໃດ ໂອນຊິຄຳນວນໃຫ້ FC ເບິ່ງວ່າ ໂອນຂາຍຂອງນີ້ ໂອນໄດ້ກຳໄລຫຼາຍປານໃດຫັ້ນນະ ແຕ່ລະຢ່າງ ແຕ່ລະຢ່າງ ໂອນຊິຄຳນວນໃຫ້ເບິ່ງເດີພີ່ນ້ອງເດີ. ກຳໄລເທົ່າໃດ ຫຼາຍໜ້ອຍສ່ຳໃດເນາະພີ່ນ້ອງເນາະ. ລູກກະແອບພີ່ນ້ອງ ໂອນນະ ມີແຕ່ແນວຢາກເຮັດເດີພີ່ນ້ອງ ມີແຕ່ແນວຢາກເຮັດ. ຕາກເຄື່ອງກໍຊິອອກໄປຂາຍຂອງ ບໍ່ຕາກບໍ່ໄດ້ ເຄື່ອງອະຍະຢູ່ໃນຕູ້ພີ່ນ້ອງ ຕາກສາກ່ອນ ເຮັດແລ້ວສາກ່ອນອອກໄປ. ແອບມາຫຼາຍລູກເອີຍ ເຈົ້າກໍໄດ້ ຂ້ອຍເມື່ອຍລູກເອີຍ ຂ້ອຍເມື່ອຍ. ໄປຫຼິ້ນຫຍັງຢູ່ໃສນີ້ຫະ? ບໍ່ບອນ ບອນເອີຍ ນ້ອງໄປຫຼິ້ນຫຍັງຢູ່ໃສນີ້ຫະ? ໂຕໄປເບິ່ງຈັບເດີ ໄປເບິ່ງຈັບເດີ. ເບິ່ງອ້າຍປະ ໄປຫາອ້າຍບອນເດີ. ມຶງຈັບອະ. ບອນເອີຍ ບອນ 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 ປ້າເຮັດຫຍັງ? ມາຈົກຜ້າອອກໄປຕາກນະ ຜ້າໃນຕູ້ນີ້ລູກ. ເອົາໄວ້ແມ່ຊິແລ້ວແລ້ວນີ້ຫາ. ໂອ້ຍ ຕາຍຈ້ະ. ກະຕ່າຢູ່ໃສຊະ? ກະຕ່າຢູ່ໃສ? ມາຖາມຂ້ອຍເບາະ. ເຈົ້າກະຫາກະຕ່າມາເກັບອອກລະລູກ. ຕາກເຄື່ອງຫຍັງວະ ເພິ່ນວ່າອອກໄປຂາຍເຄື່ອງໄດ້ຈັ່ງໃດ. ຂ້ອຍກະຊິຫາອາບນ້ຳອາບໃນ. ເອົາໂຕກະແອບຢູ່ພີ່ນ້ອງເອີຍ. ແຕ່ລະມື້ເພື່ອຊິຜ່ານ ພີ່ນ້ອງເອີຍ ເພື່ອຊິຜ່ານໄປແຕ່ລະມື້ບໍ່ແມ່ນເລື່ອງງ່າຍໆ ພີ່ນ້ອງເອີຍ. ແຫບສໍຢູ່. ເກັບໃສ່ຖົງ ໃສ່ຖົງໄວ້ ແລ້ວກະອາບນ້ຳອາບໃນ ແລ້ວກະອອກໄປຍ່າງຂາຍແລ້ວພີ່ນ້ອງ. ໂດນຊິຄຳນວນເບິ່ງ ໂຕນີ້ເອົາໃຫ້ອອໂຕ້ກິນພີ່ນ້ອງ ໂຕນີ້ ໜຶ່ງ ສອງ ສີ່ ຫົກ ແປດ 10 12 14 16 18 20 22 22 ແລ້ວກະ 24 ພີ່ນ້ອງເອີຍ 24 ໄມ້ເນາະ. ຄູນຂາຍໄມ້ລະ 5000 ພີ່ນ້ອງເອີຍ. ຖ້າ 10 ໄມ້ກະ 50 20 ໄມ້ກະ 100,000 ເນາະ ພີ່ນ້ອງເນາະ. 20 ໄມ້ກະ 100,000 ມັນມີ 24 ໄມ້ກະ ມັນມີສີ່ໄມ້ເນາະ ສີ່ໄມ້ກະ 20,000 ເປັນ 120,000 ພີ່ນ້ອງ 120,000 ແລ້ວ. ບັດນີ້ຫັກອອກມານີ້ ໂອນຊື້ 80,000 ຖືວ່າໂອນໄດ້ຢູ່ 40,000 ເນາະ ພີ່ນ້ອງເນາະ. 40,000 ນີ້ໂອນຍັງບໍ່ໄດ້ໄລ່ຜັກ ບໍ່ໄດ້ໄລ່ແກ້ວເດີພີ່ນ້ອງເດີ ບໍ່ໄດ້ໄລ່ໄມ້ເນາະ ພີ່ນ້ອງເນາະ. ຖືວ່າກຳໄລມັນກະໝິ່ນໆເນາະ ພີ່ນ້ອງເນາະ ກຳໄລມັນນະ. ສ່ວນໂຕນີ້ບັດນີ້ ສ່ວນໂຕນີ້ແຫຼະ ໂອນຊື້ 70,000 ເນາະ ດອກ ຄຳນວນເບິ່ງກະບາງທີໄດ້ກຳໄລໜ້ອຍຫຼາຍສ່ຳໃດຫັ້ນນະ. ໄດ້ເລື່ອງກຳດອກກຳໄລຫັ້ນໄດ້ພີ່ນ້ອງ ແຕ່ມັນໄດ້ແບບໝິ່ນໆຫັ້ນນະ ເລັກໆນ້ອຍໆ ພີ່ນ້ອງເອີຍ. ລູກກະແອບກະສໍ້ ພີ່ນ້ອງເອີຍ ອອໂຕ້. ໄປແລ້ວພີ່ນ້ອງເອີຍ ຄລິບນີ້ກະໄດ້ ພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີ ບາຍບາຍ. ອອໂຕ້ແອບ ລາວຊິໄລ່ໂຕນີ້ໃຫ້ເບິ່ງ ໂຕນີ້. ເອົາລະ ແຕ່ວ່າໂອນນັບແລ້ວ ໂອນໄລ່ແລ້ວພີ່ນ້ອງເອີຍ. ເພາະໂອນຊື້ 70 ແລ້ວມັນໄດ້ຢູ່ ຄັນເຮົາຂາຍໄມ້ 3000 ມັນຊິໄດ້ຢູ່ 99,000 ເນາະ 99,000 ກະລົບອອກ 70 ກະໄດ້ຢູ່ 29,000 ບັດນີ້ 29 ກະເຮົາບໍ່ໄດ້ໄລ່ໄມ້ໄລ່ຫຍັງເນາະ ພີ່ນ້ອງເນາະ. ເຮົາກະເອົາກຳໄລຈາກໂຕນັ້ນໂຕນີ້ເລັກໆນ້ອຍໆມາໂຮມກັນພີ່ນ້ອງເອີຍ. ໂອເຄພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.